ໂອ້ ສະບາຍດີພີ່ນ້ອງເນາະ ມື້ນີ້ເກີດເລື່ອງຂຶ້ນ ລົດນ້າບ່າວນະພີ່ນ້ອງ ລົດນ້າບ່າວຖືກລົດສາມລໍ້ເນາະ ຕັດໜ້າ ຢູ່ທີ່ເຂດບ້ານປາກທາງນະ ບ້ານປາກທາງ ຫອມສີ ພໍດີລົດຄົນຈີນນີ້ເພິ່ນຂີ່ມາຕັດໜ້າເນາະ ລົດຄົນຈີນຂີ່ອອກຈາກຮ່ອມໂຕນີ້ມາໃນໂຄງການເມືອງເຟິງ ວຽງຈັນນີ້ນະພີ່ນ້ອງ. ລົດນ້າບ່າວລະຂີ່ມາທາງນັ້ນ ຊິໄປທາງຂີ່ລົດສາຍເໜືອເນາະ ແລ້ວກໍມາຕັດໜ້າຕຳກັນຢູ່ນີ້ເນາະ. ລົດຈີນກະເປັນລົດສາມລໍ້ເນາະ ບໍ່ຮູ້ວ່າຊິເຮັດຈັ່ງໃດນະພີ່ນ້ອງ ເພາະວ່າລົດສາມລໍ້ນີ້ບໍ່ມີນຳເບີເນາະ ບໍ່ມີບູຄາດຫຍັງຫັ້ນນະ ກໍຊິວ່າ ນີ້ ສະພາບລົດຈີນ ສະພາບບຸ້ມທາງໜ້ານະພີ່ນ້ອງເນາະ ສະພາບບຸ້ມທາງໜ້າ ນີ້ ລົດນ້າບ່າວແຕກອັບຍັບເນາະ ທາງໜ້ານະ. ໂອ້ ຄັນຊິວ່າລົດຈີນເຫຼັກແຂງເດ້ນີ້ເນາະ ບໍ່ແມ່ນງ່າຍ ເຫຼັກແຂງເຕີບ ຍັງໃໝ່ໆຢູ່ເນາະ ສົບເບາະຍັງບໍ່ໄດ້ແກະ ລົດຈີນນີ້ ກໍໄດ້ວ່າເປັນລົດເກົາຫຼີ ລົດ ເພິ່ນຮ້ອງວ່າລົດຫຍັງ ລົດເກຍນະພີ່ນ້ອງ ລົດເກຍ ລົດເກົາຫຼີ. ອັນນີ້ເປັນສາມລໍ້ໄຟຟ້າເນາະ ນີ້ນະ ນີ້ ດຽວຖ້າເບິ່ງວ່າປະກັນໄພຊິວ່າຈັ່ງໃດນະພີ່ນ້ອງ ຕິດຕາມໄປນຳກັນ. ບໍ່ຮູ້ວ່າເພິ່ນຈະມີຄຳຊີ້ແຈງແນວໃດເນາະ. ຕອນນີ້ກໍເປັນເວລາປະມານ 2 ໂມງເຄິ່ງ ລົດກະຊິຕິດເດີພີ່ນ້ອງ. ລົດນີ້ບໍ່ສາມາດຍ້າຍໄດ້ເນາະ ນອກຈາກຈະມີເຈົ້າໜ້າທີ່ ຫຼືວ່າຜູ້ມີອຳນາດມາຢືນຢັນຫັ້ນນະ ມາສີດສີສະເປ ຫຼືວ່າເຮັດເຄື່ອງໝາຍຫຍັງໄວ້. ນີ້ແຫຼະຂໍ້ເສຍຂອງລາວເຮົາເນາະ ຄັນເກີດອຸບັດຕິເຫດນີ້ ບາງເທື່ອກໍຕ້ອງໄດ້ຈອດ ຈຶ່ງຈອດແຕ່ຖ້າຜູ້ແກ້ໄຂຄະດີຫຍັງມານະເນາະ ຄວາມໝາຍ ເພາະຄັນເຮົາຍ້າຍແລ້ວຊິເປັນການເຄື່ອນຍ້າຍພະຍານຫຼັກຖານເດ້ເນາະ. ນີ້ເສັ້ນທາງປາກທາງເດີພີ່ນ້ອງເດີ ນີ້ ທາງໄປຄິວລົດສາຍເໜືອເນາະ. ໂຮງແຮມຫຍັງບຸນີ້ ຊິນເຊິງໂຮງແຮມ ແມ່ນຫຍັງເນາະບັດນີ້. ທ້ອງຟ້າມືດໆເດ້ພີ່ນ້ອງ ຊ່ວງນີ້ເນາະ ທ້ອງຟ້າມືດຄຶ້ມເດ້. ຈະພາໃຫ້ເບິ່ງຄວາມເສຍຫາຍຂອງລົດນ້າບ່າວເບິ່ງເນາະ ເປັນຈັ່ງໃດ. ລົດບ່າວຄຳຈອດອັດທາງຫຼັງໄວ້ເນາະ ເປີດໄຟສັນຍານໄວ້ ເພາະວ່າຄັນຖ້າເອົາລົດນ້າບ່າວຈອດໄວ້ລ້ານີ້ ບາງເທື່ອລົດເພິ່ນບໍ່ເຫັນສັນຍານໄກເນາະ ເນື່ອງຈາກລົດຈອດບ່ຽງຫັ້ນນະເນາະ. ລົດເພິ່ນກະຈັງໜ້າສະນະພີ່ນ້ອງ ແຕ່ກະໂອເຄ ໂອເຄບ່ອນໃດເນາະ ໂອເຄບ່ອນວ່າຖ້າເສຍຫາຍກະຊິບໍ່ໄດ້ຫຼາຍ. ບາດນີ້ອ້າຍອ້ນ ລົດນ້າບ່າວ ໃຫ້ເບິ່ງລົດນ້າບ່າວໜ້ອຍໜຶ່ງ ລົດນ້າບ່າວຕຳໜ້ອຍໜຶ່ງ. ຄືວ່າໝໍ້ນ້ຳນີ້ກະຍັງປົກກະຕິເນາະ ກະຈັງໜ້າ ຝາກະໂປງບຸ້ມ. ໄປໃສມາອ້າຍ? ໄປໃສມາ? ເອົ້າ ເປັນຫຍັງ? ໂອ້ຍ ລົດຈີນຂີ່ອອກມາແຕ່ຮ່ອມນີ້ ແລະອ້າຍນ້າບ່າວນີ້ເພິ່ນຊິໄປທາງສາຍເໜືອ ລະມາຕຳຢູ່ນີ້ເດ້. ອັນນີ້ຜູ້ຂີ່ແມ່ນເອື້ອຍນັ້ນພຸ້ນ ອັນນີ້ອ້າຍນ້າບ່າວ. ບໍ່ ລົດຈອດອອກມານະ. ຮະ? ລົດຈອດອອກມາ ເດ້ ລົດຄັນນັ້ນເດ້ ສາມລໍ້ເດ້. ໂອ້ ລົດໄຟຟ້ານີ້ຫວາ? ແມ່ນໆ ໃໝ່ໆຢູ່. ປະກັນໄພມາ ມັນກຳລັງມາ ແຕ່ວ່າອັນນັ້ນບໍ່ມີໜັງສືຢູ່ແລ້ວ. ໂອ້ຍ ມັນເປັນລົດໄຟຟ້ານະ ໂນເນມ. ອ້າຍໄປໃສມານີ້ ໄປວຽກມາຫວາ? ໄປຊິໄປເອົາອັນ ບໍ່ໄດ້ໄປຫາເສຍລັດຫວາ? ໄປບ້ານ. ອໍ ນອນຢູ່ບ້ານ. ດຽວເອົາມືເຈົ້າ. ໂອເຄ ໂອ້ ຜູ້ໃດເຫັນໄອ້ອ້ນເດີພີ່ນ້ອງ ບ້ານເພິ່ນຢູ່ນີ້. ໂຮງແຮມຫຍັງເກາະອ້າຍ? ໂຮງແຮມມະນີວັນ. ໂຮງແຮມມະນີວັນ ຄືນໜຶ່ງ 300,000. ແມ່ນ. ມານອນໄດ້ເດີພີ່ນ້ອງເດີ ຕຽງນຸ້ມເພິ່ນວ່າ. ໂອ້ ເຂົ້າຊ່ວງໂຄສະນາແລ້ວໂຕນີ້. ໂອເຄ ໂຊກດີອ້າຍອ້ວນ. ໂອເຄ ຂອບໃຈ ຂອບໃຈ ແວ່ເບິ່ງອ້າຍ. ໂອເຄ ໂອເຄ. ອັນນີ້ແມ່ນອ້າຍຮັກຂອງອ້າຍລັດນະພີ່ນ້ອງ ທີ່ເພິ່ນກາຍມາພໍດີເນາະ. ໂອເຄ ເອົາ ຖ້າເບິ່ງລົດຕໍ່ໄປ ມາເວົ້າເລື່ອງລົດຕໍ່ນະພີ່ນ້ອງ. ຈຸດເສຍຫາຍກໍກະຈັງໜ້າເນາະ ກະຈັງໜ້າ ແລ້ວກະຝາກະໂປງ ຕາໄຟບໍ່ແຕກ ຕາໄຟຍັງໃຊ້ໄດ້ຢູ່ເນາະ. ໂອ້ ຫຼືວ່າແຕກໜ້ອຍໜຶ່ງເດ້ ຕາໄຟແຕກໜ້ອຍໜຶ່ງ ຈຸດນີ້ ແວ່ນໜ້າແຕກ. ໂອເຄ ໜ້າຕຳແລ້ວມັນອີ່ຫຍັງໂຄ້ງໃສ່ບໍ່ເນາະ. ຖ້າມີກ້ອງໜ້າລົດໜ້າຈະໂອເຄເນາະ ບໍ່ຮູ້ວ່າເພິ່ນມີບໍ່ພີ່ນ້ອງ ກ້ອງໜ້າລົດນະ. ນີ້ປະກັນໄພບໍ່ ລົດຈັ່ງໃດ? ຖ້າເບິ່ງປະກັນໄພມາກ່ອນເນາະ ຕອນນີ້ ບໍ່ຄຳກໍຊອກປະກັນໄພຢູ່. ເພິ່ນອ້າຍນີ້ບໍ່? ເພິ່ນອ້າຍນີ້ບໍ່? ອິນຊູແຣນນະ ອິນຊູແຣນ. ມັນກໍແມ່ນຫັ້ນແຫຼະ. ລາວຮັບສອງສາມຈັອບພຸ້ນຕິ ຄ້າຍໆວ່າລາວເປັນຕົວແທນຂອງບໍລິສັດນີ້ ບໍລິສັດນີ້ມາເຄຍຊີ້ນະ. ຊາເຮົາກໍເຄີຍເຫັນລາວເທື່ອໜຶ່ງ. ມີກ້ອງບໍ່ມີກ້ອງຕິລົດເຈົ້ານະ? ບໍ່ ບໍ່ມີ ແຕ່ວ່າ ມີກ້ອງໃຫຍ່ຢູ່ ມີກ້ອງໃຫຍ່ ມີກ້ອງໃຫຍ່ ຖ້າຢາກເບິ່ງມີກ້ອງໃຫຍ່ຢູ່. ເອົາໃບປະກັນໄພໄປເບິ່ງໂລດຫັ້ນນະ. ໃຫ້ລາວເບິ່ງແລ້ວ ໃຫ້ລາວ ໂອເຄ ສົ່ງໃຫ້ລາວເບິ່ງ. ເອົາ ສຽງກະຊິຄົດຫູຈັກໜ້ອຍໜຶ່ງເດີພີ່ນ້ອງ ສຽງເພິ່ນເຈຍນັ້ນຢູ່. ສະຫວັດດີອ້າຍ. ໂອເຄ ໃບປະກັນໄພເພິ່ນມາແລ້ວ ໄດເວີ. ໄປເດ້ ຕາມຕົວຍາກເນາະ ຕາມກັບລົດໄຟຟ້ານີ້ອ້າຍ. ຄັກຂະໜາດນັ້ນວະ. ລາວ ເອົາຖາມເພິ່ນເບິ່ງ ເອົາ ອະທິບາຍ. ຂ້ອຍຂີ່ມາທຳມະດານີ້ແຫຼະ ແລ້ວກໍຂີ່ອອກມານອກນີ້ ຂີ່ມາຕັດໜ້າເລີຍ ແລ້ວຂີ່ໂຄ້ງມານີ້ ເບຣກກໍບໍ່ທັນ ຕັດໜ້າເລີຍນະ. ລົດຄັນນີ້ຕຳແລ້ວກໍລົດລາວກໍກິ້ງໆໆໄປພຸ້ນ. ໄປຖາມນ້ອງຊາຍເປັນພາສາແປ ອັນນີ້ເອື້ອຍຈີນ ຖາມລາວຕື່ມ ພາສາແປ ແປພາສາ. ເອົາ ເພິ່ນກຳລັງລົມກັນຢູ່ນະພີ່ນ້ອງ. ຖືວ່າວຽກງານປະກັນໄພນີ້ ຢູ່ລາວເຮົາກະຄວບຄຸມທົ່ວປະເທດ ແຕ່ວ່າຖ້າເກີດເຫດຢູ່ເຂດນອກນີ້ກະ ໂອ້ ຍາກເດີພີ່ນ້ອງເດີ. ມື້ນັ້ນເນາະ ໝູ່ເກີດອຸບັດຕິເຫດຢູ່ຜົ້ງສາລີ ຢູ່ໃນປ່າ ປະກັນໄພຍອມພີ່ນ້ອງ. ອອກໄປຫາບໍ່ໄດ້ເນາະ ຕ້ອງໄດ້ໃຫ້ນາຍບ້ານ ຕ້ອງໄດ້ໃຫ້ນາຍບ້ານ ໃຫ້ແມ່ນຫຍັງ ຜູ້ມີອຳນາດຢູ່ບໍລິເວນອ້ອມແອ້ມເຂດນັ້ນເນາະ ຖ່າຍຮູບຢືນຢັນຫຍັງຊ່ອຍ ເພາະປະກັນໄພບາງເທື່ອກໍໄປບໍ່ຮອດຫັ້ນນະເນາະພີ່ນ້ອງ ປະມານຫັ້ນ. ຖືວ່າປະກັນໄພນີ້ ຖ້າເຮົາຊື້ໂຕແພງໆນີ້ກໍ ບາງເທື່ອເພິ່ນອາດຈະຊ່ອຍໄດ້ຫຼາຍກວ່າຫັ້ນເນາະ. ຄັນເຮົາຊື້ໂຕພາກບັງຄັບນີ້ກໍ ບາງເທື່ອກໍຊິໄດ້ຖ້າດົນແດ່ເນາະ. ແຕ່ແນ່ນອນເນາະ ຄືວ່າບໍ່ຄຳວ່າຫັ້ນແຫຼະ ຊິແພງຊິຖືກ ຄັນຖ້າຢູ່ໄກອີ່ຫຼີນີ້ເພິ່ນກໍຍອມ. ຍົກເວັ້ນປະກັນໄພຊີວິດເດີພີ່ນ້ອງເດີເນາະ ຂອງຕ່າງປະເທດ. ມື້ນັ້ນອິດສະຣາເອວເກີດອຸບັດຕິເຫດ ເກີດອຸບັດຕິເຫດຢູ່ແມ່ນຫຍັງ ໜອງຂຽວເນາະ ເຂົາເອົາຍົນໄປຮັບອັນນັ້ນນະ ອັນນັ້ນປະກັນໄພການເດີນທາງ ປະກັນໄພການເດີນທາງເນາະ ເອົາຍົນໄປຮັບເລີຍ ອັນນັ້ນ ຄັນຖ້າຊື້ໂຕແພງໆອີ່ຫຼີຫັ້ນເນາະ. ແຕ່ຢູ່ລາວບໍ່ຮູ້ວ່າຊິເອົາຍົນໄປຮັບບໍ່ ຖ້າຊື້ຊັ້ນໜຶ່ງກໍໄດ້. ແຕ່ວ່າຕ່າງປະເທດນີ້ເຫັນຫຼາຍລາຍແລ້ວເນາະ ເກີດອຸບັດຕິເຫດແລ້ວເພິ່ນອັນນັ້ນ ມີຍົນມີຫຍັງໄປຮັບໂດຍສະເພາະໂລດເນາະ ຂອງແທ້. ເອົາ ລົດກໍຊິອາວຫຼາຍໜ້ອຍໜຶ່ງແດ່ ພໍດີລົດມາຈອດຕັນນີ້ເນາະ ເຄື່ອນຍ້າຍບໍ່ໄດ້ ກໍຕ້ອງໄດ້ໝຸ່ນເອົາເນາະ ລົດຂີ່ເຂົ້າສາງນະພີ່ນ້ອງເນາະ ຂີ່ເຂົ້າສາງ. ໂອ້ ແມ່ນຫຍັງອັນນີ້ ລົດກະບະ ລົດຂີ່ລົດ. ມາເບິ່ງດູ ໂອ້ ມາຊື້ນ້ຳມານີ້ ລາວເບຍ. ຜູ້ໃດ? ໂອເຄ ເອົາມາ ຂ້າບັນຍາຍຢູ່ນີ້ນະ ຖ່າຍເລີຍຊະ ໃຫ້ຄົນໄດ້ຮູ້ວ່າປະກັນໄພເປັນຈັ່ງໃດຢູ່ລາວຊີ້ນະ ເວລາມີແອັກຊີເດັນນະ. ໄປເບິ່ງນີ້ ເຟີສທາມເນາະ ເບິ່ງເນາະ. First time. ໂອເຄ. ອັນນີ້ first time ກິນ Coca-Cola ຢູ່ລາວ. ຍົກ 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 ຍົກ. ເພາະໂຄລາຢູ່ລາວຈັ່ງໃດ ເຂັ້ມຂຸ້ນຄືເມກາບໍ່? ເມກາເຂັ້ມຂຸ້ນກັນຕິ? ມີ. ມີຈັ່ງໃດ? ມັນ ໂຊດາກັນຄໍ. ມັນ ເຢຍ ມັນຄັນຄໍຫຼາຍກວ່າເມກາ. ເມກາຄັກກ່ອນຕິ? ແມ່ນ. ເມກາສະວີດກ່ອນ. ອັນນີ້ມັນແຟລັດ ເຂົາວ່າແຟລັດ. ອໍ ມັນຈາງໜ້ອຍໜຶ່ງເນາະ ມັນຢາກຈາງວ່າຊັ້ນຊະ. ມັນບໍ່ໄດ້ຄັນຄໍປານໃດ. ໂອ້ ຄັ້ງແລກເລີຍພີ່ນ້ອງ ເຫັນໄອ້ເພິ່ນກິນໂຄຄາໂຄລານີ້. ຊື່ຂອງນ້າບ່າວເດ້ນີ້ ບໍ່ແມ່ນຂອງຂ້ອຍ. ໂອ້ ແມ່ນນະ ຂ້ອຍກິນຕຸກນ້ຳ. ວ່າຢູ່ ຄິດວ່າກິນໂຄຄາໂຄລາຊັ້ນດອກ. ໂອເຄ ໃຫ້ປະກັນໄພກຳລັງຖ່າຍຮູບຢູ່ນະພີ່ນ້ອງ. ຖ່າຍຮູບຖ່າຍຮອຍຢູ່. ຢາງບໍ່ແຕກ ແມັກບໍ່ແຕກເນາະ ມີແຕ່ກະຈັງໜ້າ ແລ້ວກະເຟຣມນີ້ກໍບໍ່ບຸບປານໃດເນາະ ມີແຕ່ແມ່ນຫຍັງ ກະຈັງໜ້າອັນນີ້ທົ່ວໄປຫັ້ນແຫຼະໄປເນາະ ປະມານນັ້ນ. ມາເພິ່ນກະຂໍໃບປະກັນໄພເນາະ ສອງກະແມ່ນຫຍັງ ສອງກະແມ່ນໃບຂັບຂີ່ເນາະ ແປັກມີຫັ້ນ ສາມກະເປັນແມ່ນຫຍັງ ທະບຽນລົດນະພີ່ນ້ອງ. ສາມສີ່ຢ່າງນີ້ແຫຼະ ສິ່ງທີ່ເພິ່ນຂໍ ນີ້ເພິ່ນກໍຈະຊີ້ຈຸດ ຈຸດນີ້ເສຍຫາຍ ໜຶ່ງ ສອງ ສາມ ສີ່ ເດີ. ເພິ່ນຈະຖ່າຍໄວ້ເບື້ອງຕົ້ນເນາະ ເພື່ອຫຍັງ? ເພື່ອເວລາສ້ອມແປງ ຫຼືວ່າເວລາ ໂອ້ ເກັບຄົບນີ້ນະ ວິດີໂອນີ້ 18K ນີ້ນະ ພາບອີກ. ເກັບຈຸດຕ່າງໆຫັ້ນນະ. ເກັບຢູ່ ເພິ່ນເກັບຢູ່ເດ້ ອ້າຍເພິ່ນເກັບລາຍລະອຽດຢູ່. ມັນແວ່ນໜ້າເປັນຫຍັງມັນຄືແຕກ? ມັນອັນເຕັ້ນຫວາ ເຫຼັກເຕັ້ນໃຊ່ຫວາ? ບໍ່ແຫຼະ ມັນກະແທກເນາະ. ມັນຍູ້ໄປຫວາ? ມັນຍູ້. ເຮົາຄິດວ່າເຫຼັກຖືກຊັ້ນດອກ ເຫຼັກເຕັ້ນມາໃສ່. ເຫຼັກດອກນີ້ມັນຍໍເລີຍເນາະ. ມັນຕຳແຮງ ມັນສັ່ນສະເທືອນວ່າຊັ້ນຊະ. ແມ່ນ. ບໍ່ໄດ້ໃສ່ກິມບອນເນາະ ໃສ່ກິມບອນນີ້ໂອເຄເດ້ນີ້. ດີແລ້ວບໍ່ໄດ້ແອແບັກ. ບໍ່ແຕກເນາະ. ມັນບໍ່ໄດ້ແຮງປານໃດເດ້. ໂອເຄ. ໂອ້ ຄັນມັນແຮງແອແບັກມັນກໍຕ້ອງແຕກ. ເອົ້າ ຂ້ອຍເຫັນຢູ່ ບໍ່ທັນ ເບຣກ ເບຣກ ເຫັນແລ້ວລາວຂ້າມມາແລ້ວເບຣກບໍ່ທັນ ເບຣກບໍ່ທັນນະ. ມັນກໍບໍ່ໄດ້ຂັບໄວ ຂັບ 100 ປາຍຊື່ໆ. ມັນຊິໄປຂັບໄວໄດ້ ລົດບັກຫຼາຍໆ. ຖ້າຂັບ 100 ປາຍ ລົດຄັນນີ້ບໍ່ຢູ່ລະ. ລົດບັກຫຼາຍ ລາວຂັບຊ້າ ຂັບຊ້າຊື່ໆ ຢູ່ຕົວເມືອງ. ມັນຢູ່ທາງອອກນອກເມືອງຫັ້ນ ແມ່ນແທ້. ເອົາ ຍົກ ນີ້ ເອົາ ຂອງດີພີ່ນ້ອງ Tiger Head ນີ້ແຊບ. ຢູ່ເມກາຍີ່ຫໍ້ຫຍັງ? ເຈັບຫົວເລີຍ. ບໍ່ມີ Tiger Head ຢູ່ເມກາ. ບໍ່ ຢູ່ເມກາມີຍີ່ຫໍ້ຫຍັງ? ນ້ຳເຂົາ. ໂອ້ ຫຼາຍແນວ Nestle. Nestle Nestle ຫວາ? Nestle. ອີຫຍັງອີກ? ມີ Fuji Water. Fuji ອີກ. ໂອ້ ນ້ຳຍີ່ປຸ່ນຂາຍຢູ່ເມກາອີກ. ແມ່ນໆ. ໂອ້ ມັນດັງໄດ໋ຫັ້ນ ໂຕແພງໆ ເຟມັສວ່າຊັ້ນຊະ. ແມ່ນ. ໂອ້ ມັນເປັນ pure water ຕົວະນະ. ບໍ່ໄດ້ສົ່ງ ຍັງບໍ່ໄດ້ສົ່ງບອກອີຝັນ. ຢ້ານເປັນຫ່ວງ. ເມກາຈັກດອນນີ້? ດອນໜຶ່ງ ນະ. ບໍ່ ເມກາກະເທື່ອສອງສາມດອນນີ້. 1.5 ລິດນີ້ນະ. ໂອ້ ປະມານ 40-50 ພັນ ເພິ່ນວ່າ ອ້າຍເປັງເພິ່ນວ່າເນາະ. ຂອງ Pepsi ນີ້ 2 ລິດ ໂອ້ ແພງ 3-4 ດອນຄືກັນ. ຍີ່ຫໍ້ຫຍັງເກາະ? Pepsi Coca-Cola 2 ລິດ. Pepsi ຫວາ? ໂອ້ Pepsi 2 ລິດ ຈັກດອນເກາະ? ເທື່ອ 3-4 ດອນຄືກັນ. ອໍ 3-4 ດອນ ຖືວ່າແພງ. ກໍແພງແລ້ວເວີຍ ເນາະ. ຖືວ່າບໍ່ໄດ້ເງິນເຈົ້າ Pepsi ນີ້ ແລ້ວເລີຍ. Only water can get your money. ວ່າແມ່ນແຫຼະ. Either some drink, beer cannot get your money. Yeah. ບໍ່ໄດ້. ໂອເຄ ຖືວ່າເຮລຕີຕົວນີ້ນະ. ແມ່ນ. ໂອ້ ກໍເຮລຕີ. ໂອເຄ ເອົາ ອັດເຂົ້າແກ້ມເບິ່ງ ເບິ່ງ ອັດເຂົ້າແກ້ມ. ມັນຊິໄປຖ່າຍປາຈີນນັ້ນພີ່ນ້ອງເນາະ ແຕ່ບໍ່ຖ່າຍລາວດອກ ເພາະວ່າເກີດອຸບັດຕິເຫດເນາະ ມັນເຈັບມັນຫຍັງຊີ້ນະ. ລາວເຈັບຂາໜ້ອຍໜຶ່ງ ລາວກໍໄດ້ ເປັນວ່າຖ່າຍແຕ່ລົດເຮົານີ້ຊະເນາະ. ເບິ່ງປະກັນໄພເພິ່ນຊິວ່າຈັ່ງໃດເນາະ ຕິດຕາມນຳກັນ. ເພິ່ນເອົາຂໍ້ມູນຫຍັງໄວ້ຮຽບຮ້ອຍແລ້ວເນາະ ດຽວເພິ່ນກໍຊີ້ແຈງໃຫ້ຟັງວ່າ ໂອເຄ ໜຶ່ງ ສອງ ສາມ ສີ່ ນັ້ນນີ້ເພິ່ນເນາະ. ເອົ້າ ຕົວນີ້ແມ່ນຮ້ານປີ້ງແບ້ຫຍັງພີ່ນ້ອງນີ້ ໜ້າປາກທາງຫອມສີນີ້ເນາະ. ເບິ່ງດູ ໂອ້ ປີ້ງເປັດ ປີ້ງເປັດດອນແດງ. ໂອ້ ຄືມາຖືກບ່ອນແທ້ເນາະ ມີຮ້ານປີ້ງເປັດຢູ່ນີ້ອີກ. ຊິບໍ່ໄດ້ໂຊຍກ່ອນຈັກຈານສອງຈານບໍ່ນີ້? ວ້າວ ໜ້າຮ່ອມສີ່ປາກທາງເດີພີ່ນ້ອງ ຮ້ານປີ້ງເປັດເຈົ້າດັງ. ນີ້ກໍຮ້ານຫຍິບເບາະ ຮ້ານວົງເພັດຫຍິບເບາະ. ນີ້ແມ່ນຮ້ານທອງສຸກ ສ້ອມແປງລົດຈັກທຸກຊະນິດ ປ່ຽນນ້ຳມັນເຄື່ອງ. ໂອເຄເນາະ ຕິດຕາມນຳກັນເດ້ ຕູ້ຈີນນັ້ນນະ ປ້າຊະເນາະ ຍັງບໍ່ຮອດຕູ້ດອກ ລາວກໍໄດ້ ຍັງເປັນປ້າຢູ່. ໂອເຄ ເອົ້າ ຖ້າເບິ່ງເພິ່ນສະຫຼຸບກັນນະພີ່ນ້ອງ ຕິດຕາມນຳກັນ. ເອົານະພີ່ນ້ອງ ເພິ່ນຈະໃຫ້ຂຽນຄຳໃຫ້ການເນາະ. ມາແຕ່ເຂົາຮ້ອງໄວ້ ເຈົ້າມາແຕ່ໃສ? ນີ້ນະ ມາແຕ່ໜອງດ້ວງນີ້ນະ. ເສັ້ນທາງໜອງດ້ວງມຸ່ງໜ້າໄປສາຍເໜືອ ຖືກບໍ່? ແມ່ນລະ ມາແຕ່ໜອງດ້ວງເນາະ. ມຸ່ງໜ້າໄປທາງຄິວລົດສາຍເໜືອ. ຄຳໃຫ້ການ ຈະໄປ ທາງຄິວລົດສາຍເໜືອ ຈະໄປເມືອງນາຊາຍທອງ ຜ່ານເນາະ. ເອົາ ແຕ່ເຈົ້າວ່າເອົາ ແຕ່ຄວາມໝາຍຄືເສັ້ນທາງນີ້ມັນ ລະຫວ່າງນີ້ມຸ່ງໜ້າໄປທາງນີ້. ໃກ້ໆນະ ແມ່ນໆ ມຸ່ງໜ້າໄປໜອງນາທອງນີ້. ແມ່ນ ແມ່ນ. ປະມານໃດ? ໄປເມືອງນາຊາຍທອງ ຜ່ານເສັ້ນທາງ. ຊິຍາວໂພດ ຈະຂຽນຊັ້ນນະ. ຜ່ານເສັ້ນທາງ ປາກທາງ ປາກທາງ ຄິວລົດສາຍເໜືອ ປາກທາງເນາະ. ປາກທາງດົງນາທອງ ປາກທາງໄປດົງນາທອງ. ດົງນາທອງ ປາກທາງໄປດົງນາທອງ. ເອົາ ຕໍ່ຈັ່ງໃດບັດນີ້? ຢູ່ລະຫວ່າງທາງເນາະ ມາຮອດບ່ອນເກີດເຫດ ມາຮອດບ່ອນເກີດເຫດ ເນາະ. ເຮັດສັ້ນໆ ແລ້ວກະທັນຫັນໂລດ ມັນກໍບໍ່ອັນນີ້ ໃຫ້ຂຽນບໍ່ໄດ້ຂຽນຫຼາຍ. ມາຮອດບ່ອນເກີດເຫດ ມາຮອດບ່ອນ ເຫດລົດຂຶ້ນມາແນວໃດ ເຮົາໄປແນວໃດບໍ່ທັນ ຕາມເອົາກັນ. ສັ້ນໆໂລດ ເຂົ້າໃຈງ່າຍໆ. ລົດຂຶ້ນມາແນວໃດ ມາຮອດບ່ອນເກີດເຫດ ເກີດເຫດ. ອັນລຽບລຽງຊ່ອຍເພິ່ນແດ່ ເພິ່ນບໍ່ເຂົ້າໃຈຄືກັນນັ້ນນະ. ລົດຄູ່ກໍລະນີມາແນວໃດ? ລົດຄູ່ກໍລະນີມາຈັ່ງໃດ? ເອົາ ມາຮອດບ່ອນເກີດເຫດ ຂີ່ປົກກະຕິມາ ອັນນ່າ ອ້າຍຂຽນ ເອົາງ່າຍໆ ຄື ຟັງນ້ອງເວົ້ານີ້ ເອົາສັ້ນໆນະ. ຟັງລາວ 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 ລາວຊິບອກ. ຂີ່ມາຮອດບ່ອນເກີດເຫດນີ້ ລົດເພິ່ນມາແນວໃດ ອ້າຍເບຣກບໍ່ທັນໄດ້ຕາມໄປ ສ່ຳນັ້ນກໍແລ້ວນະ. ອາທິບາຍ ແຕ່ງມາແຮງຍາວບໍ່ໝົດນະ. ສັ້ນໆ ເອົາໃຫ້ເຂົ້າໃຈງ່າຍ. ມີລົດສາມລໍ້ ຂີ່ອອກຈາກຮ່ອມມາຕັດໜ້າ ແລ້ວກໍຈົບເທົ່ານັ້ນແຫຼະ ເນາະ ອ້າຍເນາະ. ເບຣກບໍ່ທັນກໍໄດ້ຕາມເອົາ. ສ່ຳນັ້ນ ຂີ່ລົດອອກຈາກຮ່ອມ ຮ່ອມຫຍັງຫຼາຍບັດນີ້ ບໍ່ມີປ້າຍຮ່ອມເນາະ. ອອກຈາກຮ່ອມຫຍັງ? ໂອ້ຍ ເອົາຮ່ອມກໍໄດ້ ອ້າຍບໍ່ຂຽນປ້າຍກໍໄດ້ ຂຽນລົດ ອອກຈາກຮ່ອມ ເບຣກນຳບໍ່ທັນ ອອກຈາກຮ່ອມຕັດໜ້າເຮົາ. ຂ້າມທາງມາຕັດໜ້າ ຂ້າມທາງ ມາຕັດໜ້າ ມາຕັດໜ້າ ເຮັດໃຫ້ເບຣກກະທັນຫັນບໍ່ທັນ ເຮັດໃຫ້ ເຮົາເບຣກບໍ່ທັນ ໄດ້ຕາມເຮົາ ເບຣກບໍ່ທັນ ເຮົາເບຣກບໍ່ທັນ ໃຫ້ເຮົາ ເບຣກບໍ່ທັນ ເບຣກບໍ່ທັນ ແລະຕຳເອົາ ຊິບອກອ້າຍ. ໄດ້ຕຳເອົາ ແລ້ວ ຕຳ ໄດ້ຕຳ ແລ້ວໄດ້ຕຳເອົາ. ສາມລໍ້ ສາມລໍ້ຄັນດັ່ງກ່າວ. ເທົ່ານັ້ນແຫຼະເນາະ. ໂອ້ ມັນຍາວໂພດລະຫັ້ນນະ. ເອົາ ຂຽນຊື່ເຊັນ ຂຽນຊື່ແລ້ວເຊັນເບີໂທໃສ່ເຈົ້າ. ອັນນີ້ເພິ່ນສະພາບເຫດການເນາະ ອ້າຍເນາະ. ເພິ່ນຈະຂຽນໃສ່ຢູ່ໃນໃບນັ້ນຫັ້ນ. ມາຈັກໂມງ? ເກີດເຫດຈັກໂມງ? ເບິ່ງເບີໂທເຈົ້າຫັ້ນ ໂທອອກຈັກໂມງ? 12 ໂມງປາຍເທົ່າໃດ? ຂ້ອຍໂທ ຫຼັງຈາກເກີດເຫດແລ້ວ ຂ້ອຍກໍໂທຫາປະກັນໄພເລີຍ. ເທົ່າໃດ ຍັງວ່າ 12 ໂມງເທົ່າໃດ? ເອົາເບິ່ງ ປະມານກໍໄດ້ດອກ. ປາກທາງອ້າຍ ອັນນີ້ປາກທາງຮ່ອມສີ່ ຕົວນີ້ນະ. ຈັກໂມງ? ເອົາ ໂມງ ປະມານໂມງເຄິ່ງນີ້ແຫຼະ 1 ໂມງ 38 ແຊັດຫາປະກັນໄພ 1 ໂມງ 38 ກໍໄດ້ ເອົາ ບໍ່ ອັນນີ້ໂທ ຫຼັງຈາກເກີດເຫດແລ້ວ ແລ້ວເຮົາໂທຫາລາວນີ້ນະ ເອົາ 30 ເນາະ 30 ໂອເຄ ປະມານ 30 1 ໂມງ 1 ໂມງເຄິ່ງກໍໄດ້ ປະມານ 30 ຢູ່ບ້ານໃດ? ຢູ່ບ້ານດົງປະລັນ. ຜູ້ຂັບຂີ່ສາມລໍ້ນີ້ເຊັນຊື່ຫຍັງ? ມີຊື່ ມີບັດປະຈຳໂຕມີຫຍັງບໍ່? ດຽວຖາມນ້ອງຊາຍເບິ່ງ ລາວຊື່ຫຍັງ? ເອົາຂໍ້ມູນ ບັດປະຈຳໂຕ ບັດພາສປອດລາວບໍ່? ປະມານນັ້ນບໍ່? ບໍ່ ຊື່ລາວເອງຫັ້ນນະ ບັດປະຊາຊົນ ພາສປອດຫຍັງລາວຫັ້ນນະ ພາສປອດລາວ ເອີ ມີບໍ່? ມີຊື່ ມີພາສປອດຂອງລາວບໍ່? ຊື່ຫວາ? ເອີ ຊື່ລາວ ເອີ ດຽວອ້າຍໄດ້ສອບຖາມ ເບິດວຽກເຈົ້າລະ ໃຫ້ລາວຖາມກ່ອນ ຈະຄືກັນ ເບິດຫຼຽນ ເບິ່ງເອກະສານລາວເລີຍ ມັນຈະງ່າຍກ່ອນ. ຍາກເລີຍເນາະ ຄົນຈີນ ຄົນລາວກໍຊິ ຄືຄົນຍາກກໍຍາກຄືກັນ ຄົນລາວກໍໄດ້ ວ່າແຕ່ຄົນໜຶ່ງ ບໍ່ ເອົາຂໍ້ມູນຫັ້ນນະ ເລື່ອງຂໍ້ມູນ ເຈົ້ານີ້ແຫຼະໄປເອົາໃຫ້ເຮົາມື້ນັ້ນນະ ຢູ່ອັນໜ້າພົງສະຫວັນນະ ລົດຈີນຂີ່ມາດາດວີໂກ້ຄັນນີ້ເດ້ ດົນແລ້ວຫວາ? ດົນເຕີບແລ້ວ ແລ້ວຫວຽດຫັ້ນມັນເຮັດປະກັນໄພຢູ່ໂຕສາຍລົມຫັ້ນ ແລ້ວປິດໄປ ຍ້າຍສາຂາໄປເດ້ ຕອນນັ້ນ ປະກັນໄພຫຍັງບຸ ຊື່ແປກໆໜ້ອຍໜຶ່ງດອກ. ໂອ້ ໄພຈຳປາຫວາ? ງານແມ່ນຕິບໍ່ອ້າຍ? ຍັງມີຮູບເຈົ້າຢູ່ ດຽວຄົ້ນໃຫ້ເບິ່ງ. ໂອເຄ ໃຫ້ພີ່ນ້ອງຕິດຕາມນຳກັນເນາະ ໄປຫຼາຍເຄສໂພດ. ຈັກເຄສແລ້ວມື້ນີ້? ຫົກເລີຍ. ໂອ້ ເຄສທີຫົກແລ້ວພີ່ນ້ອງ. ເອົາ ຕິດຕາມນຳກັນເນາະ ດຽວຖ່າຍໃຫ້ເບິ່ງເປັນຈັ່ງໃດພີ່ນ້ອງ ລັກສະນະເວລາເຮົາແກ້ໄຂອຸບັດຕິເຫດເນາະ ຕິດຕາມນຳກັນ. ກຳລັງເຈລະຈາເລື່ອງສ້ອມແປງນະພີ່ນ້ອງ. ອ້າຍເພິ່ນເຮັດບົດບັນທຶກເບື້ອງຕົ້ນເນາະ ຄັນຖ້າເຄຍກັນໄດ້ກໍແລ້ວ ແຕ່ວ່າມີບົດບັນທຶກປະໄວ້ຢູ່. ຕຳຫຼວດເປົ່າຄຳເກີດເຫດນີ້ ທາງວຽດກໍຮັບຜິດຊອບສ້ອມແປງເນາະ ຊີ້ນະ. ໂອເຄ ນ້ອງໄປຖາມມາເລີຍ ໄປຖາມເພິ່ນເລີຍ ໄປຖາມມາໄວ້ເລີຍ. ເປັນຈັ່ງໃດ? ເອົາ ພີ່ນ້ອງກຳລັງຢູ່ໃນຂັ້ນຕອນການຄອມໂພຣມາຍຢູ່ເນາະ. ໃຫ້ປຶ້ງນະ ມາເບິ່ງໃຫ້ ເອົາສະຫວ່ານມາໄປ ຫັນເຂົ້າຄືນ ເອົາທູນເຈົ້າມາ. ມາ ມີ ຂ້ອຍກໍມີຢູ່ບ້ານ. ໄປເອົາອີ່ຫຍັງ ເອົາກາວມາ ກາວມາຕິດ ກ່ອນຕີມາຕອກຄືນ. ເອີ ມາເທບ ສະກອດເທບ ຮຳເມີກັບເທບມາຕິດໄວ້. ດັກເທບ ເອີ້ນດັກເທບ. ຢູ່ເມກາຈັ່ງໃດ ສົມມຸດຕຳກັນນີ້ ເອົາ ອະທິບາຍດູ ຢູ່ເມການະ ເຮັດຈັ່ງໃດ ເຂົາເຮັດຈັ່ງໃດ? ເຂົາຊື່ວ່າເອົາ ໂພລິກອນຫວາ? Collision ນີ້ແຫຼະ ເອີ້ນ collision. ແປວ່າຫຍັງ collision? ແປງຕະຫຼອດ. ບໍ່ ຢູ່ເມກາເຂົາເຮັດຈັ່ງໃດ ສົມມຸດລົດຕຳກັນນີ້ນະ? ໂອເຄ ຄອຍຕຳຫຼວດມາໃຫ້ເຂົາແຈ້ງ ຕຳຫຼວດມາກ່ອນ Police report ແມ່ນ ເຮັດໃບລາຍງານ ຖ່າຍຮູບໃຫ້ຈຸມ insurance ໂທຫາຈຸມ insurance ເບິ່ງ. ໂອ້ insurance letter ຫວາ? ໂທ 911 ກ່ອນ. ບໍ່ 911 ເປັນ emergency ຄັນຄົນເຈັບປວດອີ່ຫຍັງ ຄັນບໍ່ໄດ້ຕຳແນວນັ້ນ ບໍ່ຖ້າ. ຄໍຫຍັງຊັ້ນນະ? ຄໍ 911 non emergency number ມັນບໍ່ຖ້າເປັນ emergency. ມັນບໍ່ເປັນແຮງຫັ້ນນະ. ເຮົາບໍ່ໄດ້ກົດຫຍັງຫວາ? ໂທຫຍັງ? ກໍໂທຫາຕຳຫຼວດ. ເບີຫຍັງ? ເບີຫຍັງ? ມີເບີຢູ່ຫວາ? ມັນມີເບີ local police. ໂອ້ local police ຕຳຫຼວດທ້ອງຖິ່ນ. ຖ້າກົດ 911 ອັນນັ້ນ ອັນຟ້າວມາໄວນະ emergency. ໂອເຄ ໂອເຄ ໂອເຄ. ຄັນຖ້າມີ people die ໂອເຄແມ່ນບໍ່? ແມ່ນ ແມ່ນ. ອັນນີ້ແມ່ນ small. ແມ່ນ ແມ່ນ. Small ເລື່ອງນ້ອຍ. Small claim. Small case. Light collision. ເອົາ ສຳພາດຕໍ່. ບໍ່ຖືກທາງກໍຊິຂ້ອຍກໍແປງໃຫ້ລາວ. ອ່າຮະ. ແຕ່ວ່າສົມມຸດວ່າປີນກັນເນາະ ລົດເກັງນີ້ຂ້າມທາງມາ ລົດສາມລໍ້ເລັກນີ້ໄປນະ ຂ້າມໄປ ໂອເຄ ປະກັນໄພແປງໃຫ້ສາມລໍ້ ປິ່ນປົວຄົນເຈັບຕາມວົງເງິນຂອງລາວ. ແລ້ວເຮົາແປງໃຫ້ເພິ່ນ. ແມ່ນ. ອັນໃດກໍ ເອີ ກະຈັກຊັ້ນແຫຼະ ຕາມທີ່ວ່າລົດເຮົາມັນເກີດອຸບັດຕິເຫດຫັ້ນແຫຼະ ຕາມຕົວຈິງຫັ້ນແຫຼະ ວ່າມັນເພບ່ອນໃດ. ຈາກຈຸດທີ່ເກີດເຫດເນາະ ໜຶ່ງກະຈົກ ສອງມັນຕາເບື້ອງຊ້າຍ ສາມກັນຊົນ ຊິປະມານນັ້ນແຫຼະເນາະ ເສຍຫາຍ. ຝາກະໂປງຫັ້ນກະບຸ້ມເນາະອ້າຍເນາະ. ເອີ ຝາກະໂປງ ໄຟໜ້າ ກັນຊົນ ແລ້ວກະຕາໄຟໜ້າ ແວ່ນ. ເອີ ແວ່ນ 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 ສີ່ຫ້າລາຍການນີ້ແຫຼະ ເບິ່ງຕາມນັ້ນເລີຍ. ມີແຕ່ຖ້າຮູ້ລາຍລະອຽດແລ້ວກໍເອົາລົດໄປກາລາດ ໃຫ້ເພິ່ນປະເມີນຕົວຈິງ. ຫຼັກເຂົາເຫັນກໍສ່ຳນັ້ນແຫຼະ. ໄດ້ຖາມເຈົ້າຈັ່ງໃດ? ໂອເຄ. ເອົາ ເພິ່ນເຈລະຈາກັນຢູ່ນະພີ່ນ້ອງ. ລາວສັ່ນເງິນຫຼາຍຢູ່ແລ້ວ. ເຫຼົາກະເຫຼົາເດີ ອ້າຍເອີຍ ຖືກເຫຼົາຍາກນະ. ຄັນເຫຼົາເຄຍງ່າຍໆກໍໂອເຄແລ້ວໄປ. ເຫຼົາບາງເຫຼົານີ້ຍາກເດ້ ເຫຼົາປ້ານນະ ເຂົາຈະຮ້ອງວ່າເຖົ້າແກ່ນະ. ເຖົ້າແກ່ພາສາລາວນະ. ນີ້ ເຈົ້າເບິ່ງລົດເຈົ້າດີໆ ແມ່ນມີບໍ່ເດ້ ເຈົ້າໄປຕິດທ້ວງເອົາໄດ໋. ດຽວເບິດບົດບັນທຶກແລ້ວກໍຖືວ່າສິ້ນສຸດເລີຍ ອ້າຍມົນເອີຍ. ມີຫຍັງອັນນີ້? Bigfoot ບໍ່ມີ FBI Bigfoot Bigfoot ຢູ່ປ່າ. ນີ້ເຂົ້າມາເມືອງເຮັດວຽກນີ້ Bigfoot. ດຽວເຂົາກໍໄປເບິ່ງຮອຍຕີນນຳທາງແລ້ວເນາະ. ໂອ້ Bigfoot ເຫ ລອ? ອັນນີ້ຮອຍຕີນ. ນີ້ Bigfoot ນັ່ງຢູ່ພຸ້ນເດ້ Bigfoot ນະ ໃສ່ໝວກນັ່ງຢູ່ພຸ້ນເດ້. ນີ້ນະ ກະເປົາດຳ ເສື້ອດຳນີ້ນະ Bigfoot. ເອົາ ຖືວ່າ ຫົວຖືກວ່າຈັ່ງໃດ ເລື່ອງລະຖືກຫົວລະຖືກບາດ. ຄົນຟົ້ງໃສ່ລົດຫວາ? ບໍ່ ບໍ່ ບໍ່. ມັນກະຈັກໜ້າຈະຟົ້ງໃສ່ແລ້ວຕົກມາຄືນບໍ? ເຄື່ອງຖືກແນ່ນີ້ມັນ ມັນຕ້ອງເປັນຊີ້ນະ ມັນບໍ່ ດັນກັນເດັດຂາດດອກ. ແມ່ນ ແມ່ນ ແມ່ນ. ເພາະວ່າຫົວຄົນກັບຫຍັງກະຖືກນີ້ນະ. ຄັນເຈົ້າມີກ້ອງຫັ້ນນັ້ນຢູ່ ແມ່ນຫົວຄົນບໍ່ຟົ້ງມາໃສ່ບໍ່ ຫຼືວ່າອັນນັ້ນຟົ້ງມາໃສ່? ຢ້ານຄົນແລ້ວນະ. ຄົນບໍ່ ຫຼືວ່າ ບໍ່ ອັນນັ້ນມັນຂວ້ຳ ຖືກຕຳ ມັນຂວ້ຳໃສ່ປ້າບ. ລົດບໍ່ຮອດດອກ ລົດມັນຖືກທີ່ກ່ອນລົດ. ຄັນລົດແງ່ມັນກະຖືກອັນນີ້ກ່ອນເລີຍເນາະ ຖືກສະກຣີນນີ້ກ່ອນ. ລົດຕຳແລ້ວຟົ້ງຄົນໆ. ຢ້ານແມ່ນຫົວລົດນັອກໃສ່ນີ້ບໍ? ເປັນຫົວລົດຊອກລົດເຂື່ອນ ເນາະ ຕ້ອງມີແຮງກະທົບ. ໂອເຄ ນະພີ່ນ້ອງ ຕິດຕາມນຳກັນ ເຂົາກຳລັງເຈລະຈາກັນຢູ່ວ່າຊິແກ້ໄຂຈັ່ງໃດເນາະ. ໃຫ້ເຮົາສະເໜີໄປແລ້ວວ່າແປງຄືນສູ່ສະພາບເດີມເນາະ ເພິ່ນຊິວ່າຈັ່ງໃດ. ຖ້າວ່າອັນນີ້ບໍ່ສຸດກໍແມ່ນໄປທາງຕຳຫຼວດຕໍ່ເນາະ ສະເຕັບຕໍ່ໄປພີ່ນ້ອງ. ໄປທາງຕຳຫຼວດ ໄປທາງອີ່ຫຍັງຕໍ່. ຄັນໄປຮອດຕຳຫຼວດນີ້ ໝາຍຄວາມວ່າລົດສອງສາມຄັນນີ້ຊິໄດ້ເຂົ້າໄປໄວ້ໃນນະຄອນບານຫຍັງເບິດເນາະ ຄວາມໝາຍ. ເລື່ອງກໍຊິຍາວວ່າຊັ້ນຊະ ຄັນຫາກເພິ່ນບໍ່ຍອມຮັບຫັ້ນນະເນາະ. ເອົາ ຕິດຕາມນຳກັນ. ເກີດເຫດໃນລາວເຮົາກໍປະມານນີ້ພີ່ນ້ອງເນາະ ຖ່າຍໄວ້ເປັນອຸທາຫອນ ເປັນແມ່ນຫຍັງ case study ເນາະ. ສຳລັບຜູ້ໃດຢາກຮູ້ວ່າແກ້ໄຂຈັ່ງໃດຫັ້ນນະ ເກີດເຫດປັບເນາະ ໂທຫາປະກັນໄພກ່ອນໂລດ. ຄັນລົດມີປະກັນໄພເດ້ ຄັນບໍ່ມີປະກັນໄພກໍຫຍຸ້ງຄືລາວຫັ້ນ ຄືລົດສາມລໍ້ຫັ້ນ ປະກັນໄພບໍ່ມີ ກໍມີແຕ່ຖ້າທາງເຮົາໂທຜູ້ດຽວ. ກໍຊິວ່າລະປະກັນໄພເປັນຜູ້ເຄຍຊ່ອຍວ່າຊັ້ນຊະເນາະ. ຜູ້ເຄຍຊ່ອຍ ຕາງໜ້າເຮົາເນາະ ເປັນຜູ້ເວົ້າຊ່ອຍ. ຄັນວ່າ ຄັນລາວມີປະກັນໄພ ເຮົາມີປະກັນໄພນີ້ ໂອເຄ ປະກັນໄພກໍລົມກັນເນາະ ຕົກລົງກັນ ຜິດຖືກອີ່ຫຍັງຫັ້ນນະ. ແຕ່ອັນນີ້ກໍໝາຍຄວາມວ່າທາງຈີນເປັນຄົນຜິດເນາະ ຂີ່ລົດອອກມາຮ່ອມທາງນ້ອຍ ມາເຈີທາງໃຫຍ່ ແລ້ວກໍມາຕັດໜ້າເດ້ພີ່ນ້ອງ ປະມານຫັ້ນ. ຄັນຖ້າເພິ່ນຍອມຮັບໃຫ້ ແລ້ວກໍສ້ອມແປງ ແລ້ວກໍແລ້ວໄປນະພີ່ນ້ອງ. ແຕ່ຖ້າເພິ່ນບໍ່ຍອມຮັບ ກໍຂັ້ນຕອນຕໍ່ໄປຄືເວົ້າຄຳເວົ້າແຫຼະ ແມ່ນໂປລິດເນາະ ຕຳຫຼວດແລ້ວລະ. ໂອເຄ ເອົາ ຕິດຕາມນຳກັນ ເພິ່ນຊິວ່າຈັ່ງໃດພີ່ນ້ອງ. ວຽງຈັນກໍຝົນຕົກມາເຍາະມາແຍະເນາະ ຄູ່ມື້ນີ້ກໍໄດ້. ອັນນີ້ແມ່ນວັນທີ 5 ເດືອນ 8 2026 ເນາະ. ນີ້ ໂອເຄ ຕິດຕາມນຳກັນ. ເອົາ ສະຫຼຸບແມ່ນນ້ອງຊາຍເພິ່ນວ່າເອົາລົດໄປແປງຢູ່ກາລາ ຄົນຮູ້ຈັກເພິ່ນນະພີ່ນ້ອງ ຢູ່ແຖວສີເກີດນີ້ແຫຼະ. ເພິ່ນກໍຮັບຜິດຊອບວ່າຊັ້ນຊະເນາະ. ດຽວກໍຊິພາແມ່ປ້າໄປລ້າງບາດໜ້ອຍໜຶ່ງກ່ອນເນາະ ຫົວເຂົ່າຫຍັງເພິ່ນເຈັບຫັ້ນແຫຼະ. ຊື່ບ້ານ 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 ບ້ານເຮົາກໍບໍ່ຈື່ນະ. ໂອ້ຍ ແມ່ນບໍ່ ຢູ່ຈັກປີຫັ້ນລະ ຢູ່ລາວ ຢູ່ວຽງຈັນນີ້. ບໍ່ ເຂົາມາຫາ ມາຢູ່ວຽງນີ້ນະ. ບ້ານໄຊມົງຄຸນບໍ່ ບ້ານຫຍັງ ຊື່ບ້ານ? ແຖວໄຊມົງຄຸນນັ້ນແຫຼະ ມັນຢູ່ແຄມທາງເລີຍ. ອ້າຍເພິ່ນກໍຈະຮູ້ຊື່ບ້ານເດ້ນີ້ນະ. ຕະຫຼາດຂາຍການຕະຫຼາດລາວຊີມານີ້. ໜອງແຕ່ງຕິອັນນັ້ນນະ ໜອງແຕ່ງນະຊັ້ນນະ. ຄັນໄຟແດງ ເຮົາໄປ ໄຟແດງ ຢູ່ບ່ອນໄຟແດງ ບໍ່ ໄຟແດງນະ ໄຊມົງຄຸນ ເມືອງໂຄດຕະບອງ. ສະຫຼຸບແມ່ນນ້ອງຊາຍເພິ່ນເປັນພາສາແປໃຫ້ເອື້ອຍນັ້ນເນາະ. ໂອເຄພີ່ນ້ອງ ຈຶ່ງວ່າກັນ ດຽວຕິດຕາມໄປນຳກັນເນາະ. ໄຊທານີແລ້ວ ໂອ້ຍ ລາວ ນາຊາຍທອງ ດຽວລາວເປີດເບິ່ງ ນາຊາຍທອງ ເມືອງນາຊາຍທອງ. ມ່ນບໍ່? ເອີ ນັ້ນແມ່ນອັນນະ ໄຊທອງອ້າຍ ໄຊທອງ ເພາະວ່າປ້າຍ ໄຟແດງ ໄຟແດງຕົວສາມແຍກວ່າ ໄຟແດງໃຫຍ່ພຸ້ນວ່າ ໄຟແດງ ໄຟແດງທາງດ່ວນຫວາ? ແມ່ນໆໆ ຕົວນັ້ນ ເອີ ໄຊມົງຄຸນ ສະໜາມເມືອງໄຊທອງ. ຄັນໄຟແດງຕົວນັ້ນ ປ້າຍມັນຢູ່ບ່ອນອົດຊີ ອົດຊີພີ້ເດ້ ປ້າຍແບ່ງເມືອງນະ. ຫຼາຍເຂດຫຼາຍບ້ານຫຼາຍວິນເລດນະພີ່ນ້ອງ ຈັກຕາແສງໃດບຸລະນີ້ ມີຮອດຕາແສງດຽວນີ້ນະ ຫຍຸ້ງຄັກ. ຮອບດ້ານນັ້ນກໍ ເອົາ ກິນປີ້ງເປັດກ່ອນເຮົານະ. It's the famous in Laos ເດີ Peking duck ເຫລອ? ເອີ ຮ້ານປີ້ງເປັດດອນແດງສອງ Peking duck. ແຊບໄດ໋ນີ້ໄດ໋. ດຽວມື້ໜ້າພາມາກິນເດີ ເຂົາເຈົ້າກິນເປັດໄດ້ເດີ. ຊິພາມາກິນ brood duck ຫາກໍລົງຄລິບມື້ເຊົ້ານີ້ເດ້ ກິນກັບເຊຍກິນະ. Duck ຍັງກິນຢູ່ນະ. ໂອ້ຍ ນັກປາດຈະຄ່ອຍ duck ນະ ລາບເລືອດເປັດ. ເອີ ລາບເລືອດ ຂ້ອຍກໍເຮັດເປັນ. ໃຊ່ບໍ່? ໂອ້ ໃຫ້ໝູ່ ມັນຈະກິນ ມັນຈະກິນສົດເລີຍບໍ່? ບໍ່ ບໍ່ ຂ້ອຍເຮັດເປັນຢູ່ ຂະໜາດຂ້ອຍບໍ່ກິນ. ຄືມັນຈະ direct body ເປັດມາໃສ່ໃນຊັ້ນດອກ. ເອີ ມັນເປັນ ແມ່ນ vampire. ເປັນ vampire vampire Twilight. ໂອເຄ ພີ່ນ້ອງ ໄປຕໍ່ນຳກັນ. ເພິ່ນວ່າຍອມຮັບແລ້ວເນາະ. ໂອເຄ ຖືວ່າໜ້າຈະຍ້າຍລົດໄດ້ແລ້ວບັດນີ້ ເນື່ອງຈາກເພິ່ນຍອມຮັບ ກໍຕ້ອງມີການເຊັນການຫຍັງຮຽບຮ້ອຍກ່ອນ. ເອົາ ຕາມນັ້ນ ດຽວໄປເບິ່ງບ້ານເບິ່ງເຮືອນເພິ່ນ ແລ້ວກໍຈຶ່ງວ່າກັນເນາະ. ໄປ. ໂອ້ ເລື່ອງມ້າງນີ້ ໄອ້ປຶ້ງນີ້ເກັ່ງຕົວະນີ້ນະ. ມັນຍາກນະ ເລື່ອງມ້າງນີ້ເນາະ. ຄັນປະກອບຍາກຢູ່ເນາະ. ບໍ່ ໃສ່ຄືນກໍບໍ່ໄດ້ຍາກ ກໍເຮັດຫຼາຍມາ. ເອົາ ໂອ້ ແລ້ວລະ ແລ້ວລະ ເບິດແລ້ວວະນີ້. ເຫຼືອລາຍຕິ່ງອີກ. ເອົາໄວ້ໃນຫຼັງລົດເຮົາເດີ. ໂອເຄ ຂີ່ໄປສະພາບນີ້ແຫຼະພີ່ນ້ອງ. ຂໍ້ດີຄືລົດຂີ່ໄດ້ເນາະ ຄັນຫາກລົດຂີ່ບໍ່ໄດ້ ຕ້ອງເອົາລົດສະໄລມາເອົາອີກ ຕ້ອງເສຍເງິນຕື່ມອີກເນາະ. ອັນນີ້ກະຈັງໜ້າແຕກຊື່ໆ ວ່າຊັ້ນຊະ. ຂີ່ໄດ້ເນາະ ຍັງຂີ່ໄດ້ຢູ່. ຖ້າລົດສະໄລ ຖ້າລົດຂີ່ບໍ່ໄດ້ນີ້ ລົດສະໄລອີກປະມານ 2-3 ລ້ານພຸ້ນແຫຼະເນາະ ຢູ່ໃນວຽງຈັນນີ້. ຕ່າງແຂວງໃຫ້ເປັນ 10-20 ລ້ານ ແຮງຫຍຸ້ງ ຄັນເກີດເຫດຢູ່ຕ່າງແຂວງນະ. ຊົວບໍ່? ໄດ້ລະ ໂອເຄ ໄປ let's go. ຈະໄປຈອດລາວວັນນະຢາງຫັ້ນ. ເອີ ໂອເຄ ເອົາ ກຳລັງເຈລະຈາແລ້ວພີ່ນ້ອງ ຊົ່ວໂມງປາຍຍັງບໍ່ແລ້ວປານນີ້. ແລ້ວລະ ເກັບຂຶ້ນໄປລະ. ເອີ ໄປໄດ້ແລ້ວບໍ່ຫັ້ນ? ໄປ ໄປ ໃຫ້ອ້າຍນັ້ນນັ່ງກັບເພິ່ນ. ຮະ ເຈົ້າເດ້. ໂອ້ຍ ເອົາລົດສາມລໍ້ໄປ ລົດສາມລໍ້ໄປເລີຍຫວາ? ເອີ ໄປນຳກັນລົດສາມລໍ້ຕິ. ໂອເຄ ໂອເຄ ນ້ອງເດ້ ນ້ອງມີລົດແລ້ວຕິ? ໂອເຄ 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 ເອົາ ຜົວເພິ່ນຂີ່ລົດສາມລໍ້ໄປນະພີ່ນ້ອງ ສ່ວນເມຍເພິ່ນກັບນ້ອງຊາຍນີ້ຊິໄປໂຮງໝໍກ່ອນ. ໂອເຄ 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 ເອົາ ແປດເທື່ອລະ ເອົາ ເອົາ ນີ້ພີ່ນ້ອງ ຕິດຕາມນຳກັນ. ນີ້ໄອ້ປຶ້ງເປັນເມການິກເນາະ ຊິມາ open shop in Laos shop fix. ເອີ ເອົາເງິນຍາກໄດ້ຢູ່ລາວນະ ບາງເທື່ອປະກັນໄພນະ ຄ້າຍໆວ່າກ່ອນຊິໄດ້ເປເປີຫຍັງຫັ້ນນະ ກ່ອນຊິອະນຸມັດ approve ຫຍັງເຈົ້າຫັ້ນນະ ກ່ອນຊິ accept ເຈົ້າຫັ້ນ ຖືວ່າສົມຄວນ ຕ້ອງມີທີມກົດໝາຍເກັ່ງໆ ຈຶ່ງຊ່ອຍໄດ້ເນາະພີ່ນ້ອງເນາະ. ໂອເຄ ໄປ. ອ້າວ ຂໍເຊີນ signature. ໃຫ້ລາວມາເຊັນ ນ້ອງເປັນຜູ້ຫຍັງ? ເຊັນພະຍານ ເຊັນຜູ້ຄູ່ກໍລະນີນະພີ່ນ້ອງ ຕາມລະບຽບການປະກັນໄພຫັ້ນແຫຼະ. ເອົາ ບັນທຶກໄວ້ໃຫ້ໄດ້ເບິ່ງເນາະ ເລື່ອງການແກ້ບັນຫາຢູ່ລາວເຮົາ. ເທື່ອທີແປດລະຖ່າຍນີ້ພີ່ນ້ອງ ເອື້ອຍຈີນນີ້ກໍເຈັບຂາແລ້ວເນາະ ນີ້ ລາວກໍບໍ່ຍ່າງບໍ່ປານໃດວ່າຊັ້ນຊະ ເພິ່ນໄດ້ແບກໄປໃຫ້ລາວເຊັນຕື່ມ. ເຂົ້າໃຈຄຳວ່າຍ່າງບໍ່ໄດ້ເນາະ ບໍ່ໄດ້ຄ້ານເດ້ພີ່ນ້ອງເນາະ. ບາງຄົນອາດຈະວ່າລາວຄ້ານບໍ່ ຫຼືວ່າບໍ່ໃຫ້ກຽດບໍ່ນີ້ ລາວກໍ ເຈັບຂາ ຄືຮູ້ແຫຼະພີ່ນ້ອງ ລາວເຈັບຂາ. ໂອເຄ ບໍ່ວ່າກັນເນາະ ຕາມນັ້ນ. ເອົາໃຫ້ເບິ່ງໄກໆໜ້ອຍໜຶ່ງຊະເດ້ ຂາລາວເຈັບແທ້ເດ້ນີ້ ສອງຂາເນາະ ກັບຄໍກັບຟົກຊ້ຳໜ້ອຍໜຶ່ງ. ລົດບໍ່ມີເຊບຕີ້ເບວກໍປະມານນັ້ນພີ່ນ້ອງ ບໍ່ໄດ້ໃສ່ເບວຊ້ຳເນາະ ທັງເນົ່າທັງເໝັນ ເອົາຕາມພາສາຄົນລາວເຮົາເວົ້າກໍປະມານຫັ້ນແຫຼະ. ປະກັນໄພບໍ່ມີ ແລ້ວກໍຜິດຊີ້ນະ ທັງເນົ່າທັງເໝັນ ທັງເຈັບທັງເໝັນ ແຕ່ໄຄເນາະ ບໍ່ເຖິງຂັ້ນວ່າເສຍຊີວິດ ຫຼືວ່າອີ່ຫຍັງຫັ້ນນະ ກໍຖືວ່າໂຊກດີໄປ ຖືວ່າຟາດເຄາະກັນນະພີ່ນ້ອງ. ຄັນມີເລືອດມີຢາງກໍ ໂອ້ ແຮງຊິຫຍຸ້ງຕື່ມອີກ. ຄັນມີເລືອດມີຢາງ ບາງເທື່ອລົດເຮົາເປັນຝ່າຍຖືກນີ້ໄດ້ເສຍໄປໄດ້ເນາະ ບາງເທື່ອນະ. ແລ້ວແຕ່ເຄສເດີພີ່ນ້ອງເດີ. ໂອເຄ ປະມານຫັ້ນ. ເອົາ ມາຮອດຊັອບແລ້ວນະພີ່ນ້ອງ. ແຕ່ວ່າຊັອບເພິ່ນນີ້ສ່ວນຫຼາຍນີ້ແປງລົດກົນຈັກເດ້ນີ້ JMC Howo Sany ສູນບໍລິການ ແລະ ການຄ້າຂອງບໍລິສັດຫົງຊີການຄ້າ ຫົງຊິງ. ໂອເຄ ນີ້ພະນັກງານເພິ່ນກໍໄດ້ເນາະ ປະມານນີ້. ດຽວເພິ່ນກໍຊິເບິ່ງ ດຽວເພິ່ນກໍຊິເບິ່ງໃຫ້ ສ້ອມແປງຈັ່ງໃດເນາະ. ຕະບອກ ໂອເຄ. ເອົາ ດຽວອ້າຍເພິ່ນຕົກລົງກັນຈັ່ງໃດເນາະພີ່ນ້ອງ. ມາສູນສ້ອມແປງລົດບັນທຸກເນາະ ແຕ່ເພິ່ນກໍຊິມີ experience ໃນການແປງຕິບໍ. ດຽວຖາມເພິ່ນກ່ອນເນາະ ເຮັດຈັ່ງໃດ ຕິດຕາມໄປນຳກັນເນາະ. ນີ້ອ້າຍນ້ອງພະນັກງານສ້ອມແປງເຕັມອາຍະ. ໂອເຄ ຕິດຕາມນຳກັນພີ່ນ້ອງ. ຄັນ happy ending ແລ້ວກໍຈົບເນາະ ຄັນບໍ່ ending ແລ້ວກໍຈຶ່ງວ່າກັນ. ໂອເຄ ເຈລະຈາກັນຢູ່. ເອົາ ສະຫຼຸບແມ່ນລົມຍັງບໍ່ເຂົ້າບໍ່ອອກເລີຍພີ່ນ້ອງ. ຈີນກໍບໍ່ຍອມເອົາພາສປອດໃຫ້ເທື່ອ ເງິນມັດຈຳກໍບໍ່ເອົາໃຫ້ ຄັນຖ້າບໍ່ພາສປອດໃຫ້ຫັ້ນເນາະ. ທີ່ຈິງຕ້ອງ deposit ກ່ອນ 20 ລ້ານ 30 ລ້ານກໍວ່າກັນໄປ. ອັນນີ້ເງິນກໍບໍ່ຢາກໂອນ ພາສປອດກໍບໍ່ຢາກເອົາໃຫ້. ເພິ່ນກຳລັງລົມກັນຢູ່ນະພີ່ນ້ອງ. ແຕ່ບ່າວຄຳນີ້ຕ້ອງໄປຮັບລູກຊາຍກ່ອນລະ ເພາະວ່າລູກຊາຍເລີກປະມານ 5 ໂມງຫຍັງເນາະ ໄປຊ້າດຽວເປັນຫ່ວງເພິ່ນເນາະ ເພິ່ນຍັງນ້ອຍຢູ່ ຫາກະປີປາຍໆເນາະ. ໂອເຄ ດຽວເລື່ອງເປັນຈັ່ງໃດ ລາຍງານພີ່ນ້ອງຮັບຊົມຕື່ມເດີ. ຊີ້ແຫຼະເນາະ ອຸບັດຕິເຫດໃນລາວເຮົາເນາະ. ທີ່ຈິງເຮັດໃຫ້ມັນງ່າຍກໍງ່າຍເດ້ພີ່ນ້ອງ ເຮັດໃຫ້ມັນຍາກກໍຍາກ. ຈີນວ່າຕາມປະກັນໄພວ່າສ້ອມແປງໃຫ້ແລ້ວເນາະ ພາຍໃນ 2 ຫາ 3 ມື້ ເນື່ອງຈາກມັນເປັນບັນຫານ້ອຍຫັ້ນນະເນາະ. ແຕ່ວ່າອັນນີ້ເປັນ ເພິ່ນຮ້ອງວ່າຫຍັງ ມັນເປັນບັນຫານ້ອຍໆຫັ້ນນະພີ່ນ້ອງ. ເພິ່ນວ່າຢາກສັ່ງເຄື່ອງມາແຕ່ຈີນ ໃຊ້ເວລາ 10 ມື້ຈຶ່ງຊິມາຮອດເນາະ 10 ມື້ 10 ປາຍມື້ຫັ້ນແຫຼະ. ເຮົາເດ້ເນາະ ເຮົາກໍເສຍເວລາ ບໍ່ມີລົດໃຊ້ເນາະ ຊີ້ນະ ຂັບລົດຕາກຝົນຕາກໝອກຊີ້ນະ. ເອົາ ຖ້າຟັງເບິ່ງນຳເພິ່ນ ເພິ່ນຊິວ່າຈັ່ງໃດພີ່ນ້ອງ ຕິດຕາມນຳກັນ. ທີ່ຈິງເອົາເຂົ້າສູນແລ້ວກໍແລ້ວເນາະ ອັນນີ້ເພິ່ນວ່າມານີ້ເພິ່ນຈັດການໃຫ້ເບິດ ເອົາໄປເອົາມາເພິ່ນວ່າຊິສັ່ງເຄື່ອງນັ້ນນີ້ ກໍຊິຍັງບໍ່ທັນແລ້ວງ່າຍເດີພີ່ນ້ອງ. ໂອເຄ ຕິດຕາມນຳກັນ ດຽວໄດ້ຄວາມຄືບໜ້າຫຍັງບ່າວຄຳຊິບອກເນາະ. ຖ້າເພິ່ນຖ້າເອົາພາສປອດຢູ່ ບໍ່ພາສປອດກັບເງິນມັດຈຳສອງຢ່າງຫັ້ນແຫຼະ. ເພິ່ນວ່າພາສປອດກໍວ່າ ນັ້ນ ຖ້າມື້ອື່ນມື້ຮືຈຶ່ງມາເອົາ ເພາະວ່າຄັນອອກຈາກຮ້ານເພິ່ນນີ້ໄປເປັນເລື່ອງໃໝ່ແລ້ວນະພີ່ນ້ອງ. ອັນນີ້ເພິ່ນວ່າ ເງິນມັດຈຳກໍວ່າຊິເອົາໄປເຮັດຫຍັງ ລົດກໍຈອດໄວ້ນີ້ ຫ້ອງການເພິ່ນກໍຢູ່ນີ້ບັກໃຫຍ່ວ່າຊັ້ນເດີ. ມັນບໍ່ໄດ້ກ່ຽວນະພີ່ນ້ອງ ຖ້າເຈົ້າຈິງໃຈ ຖ້າເຈົ້າງ່າຍຕໍ່ຂ້ອຍ ມັນກໍສະບາຍນະພີ່ນ້ອງ ເຈົ້າເຮັດໃຫ້ມັນເລື່ອງມັນຍາກເອງຊີ້ນະ. ເອົາ ຕິດຕາມນຳກັນເນາະ ດຽວບ່າວຄຳມາລາຍງານຄວາມຄືບໜ້າ. ແຕ່ທີ່ແນ່ໆ ເວລາຕຳນີ້ຢາກໃຫ້ໄປສູນເດີພີ່ນ້ອງເດີເນາະ ໄປໂຕທີ່ປະກັນໄພແນະນຳຫັ້ນເນາະ. ອັນນີ້ມັນບໍ່ມີຄູ່ກໍລະນີຫັ້ນນະ ມັນບໍ່ມີອັນປະກັນໄພເບິ່ງຝັ່ງຈີນຫັ້ນນະ. ເພິ່ນບອກມາສູນເພິ່ນ ຄືວ່າມັນຊິງ່າຍ ມານີ້ແຮ່ງຍາກຕື່ມ. ເອົາງ່າຍໆ ຄືໄປສູນນະພີ່ນ້ອງ ລົດບໍ່ຕ້ອງຍ້າຍອອກຈາກບ່ອນເກີດເຫດ ຈົນກວ່າຊິໄດ້ໄປສູນ ຫຼືວ່າໄປຮ້ານທີ່ແຟໆຕໍ່ເຮົາຫັ້ນນະເນາະ. ເພາະວ່າເຄື່ອງມາແຕ່ຈີນ ບາງເທື່ອກໍເຄື່ອງບໍ່ມີຄຸນນະພາບເນາະ ຄວາລິຕີຫຍັງແດ່ ຄືຮູ້ແຫຼະເນາະ. ໂອເຄ ເອົາ ພົບກັນໃໝ່ໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ເນາະ. ຂອບໃຈທີ່ເຂົ້າມາຮັບຊົມ. ດຽວບ່າວຄຳຂໍຕົວໄປຮັບລູກຊາຍກ່ອນ. ຂອບໃຈເນາະ. ຖ້າ ຖ້າຝາກພີ່ນ້ອງທຸກຄົນຢູ່ທາງອາເມລິກາ, ການາດາ, ຝຣັ່ງ, ອອສເຕຣເລຍ ໃສກໍແລ້ວແຕ່ເນາະ ຂອບໃຈທີ່ເຂົ້າມາຮັບຊົມເດີເນາະ. ຝາກກົດໄລ, ກົດຕິດຕາມ, ກົດ Subscribe ຫຼືວ່າສາມາດກົດປຸ່ມ Super Thanks ທາງກ້ອງວິດີໂອໄດ້ເນາະ ເພື່ອເປັນການຊັບພອດໃຫ້ແກ່ຊ່ອງບ່າວຄຳໄດ້ຖ່າຍຄລິບຕໍ່ໄປນະພີ່ນ້ອງ. ບາຍບາຍ ໂຊກດີເນາະ ໃຫ້ທຸກຄົນຢູ່ດີມີແຮງ. ຂໍຂອບໃຈ.